ປັນຈັ່ງໃດ ໝານຢູ່ບໍ່? ຈັກແຕ້ມ ຈັກແຕ້ມ? ແຕ້ມໜຶ່ງ. ໂອ້ ແຕ້ມໜຶ່ງ ບັກຫຼັງນ້ຳ. ເອົາ ຖອນ ຖອນ ພໍ່ໃຫຍ່ຈອຍ. ໄດ້ບໍ່ຫຼາຍປານໃດເດ້ທຸກຄົນ ຕອນເຊົ້ານີ້. ໂຕນີ້ແຫ້ງແລ້ວທຸກຄົນ ປູປານານ້ຳທີ່ທີມງານເຮົາຫາມາໄດ້ນະ. ມື້ນີ້ໄດ້ຫຼາຍເຕີບທຸກຄົນເອີຍ. ໄດ້ຫຍັງພັນທອງກິນອັນນີ້ຮະ? ໜ້າປາເລີຍ. ຄ່ຳແລ້ວທຸກຄົນເອີຍ ເຮົາຊິກໍ່ກອງຟືນກອງໄຟກ່ອນນະ ກໍຄືເຮົາຊິພັກຜ່ອນໃນບ່ອນນີ້ແຫຼະທຸກຄົນ. ຈັ່ງໃດກະເຮົາກໍຢາກຂອບສິ່ງສັກສິດໃນພູແຫ່ງນີ້ຄືກັນທຸກຄົນເອີຍ ແຕ່ເຮົາບໍ່ມີດອກໄມ້ ກໍເຮົາຊິຂອບດ້ວຍປາກນະ. ເອົາເດີ ສິ່ງສັກສິດທັງຫຼາຍຢູ່ໃນພູແຫ່ງນີ້ ລູກຫຼານຂໍພັກຂໍອາໄສແດ່ເດີ. ສະບາຍດີທຸກຄົນ ສະບາຍດີຍາມເຊົ້າໆນະ. ຕອນນີ້ກໍຢູ່ລຳເຊນວນຄືເກົ່າທຸກຄົນເອີຍ. ເປີດພາບມາກໍ ໂອ້ຍ ໝານແຫຼະທຸກຄົນ. ກໍຄືໄດ້ບັກຫຼັງນ້ຳໂຕໜຶ່ງ ພານທອງທັບໄດ້ຄືນນີ້ທຸກຄົນ. ເພິ່ນໄປຜຸກຕົ້ນໝາກໄມ້ທຸກຄົນເອີຍ. ໝານແລ້ວທຸກຄົນເອີຍ ມີແຕ່ທາງເຮົາຊິຫາມກັບເມືອທັບ ຫຼືວ່າແກ້ງລະປີດພຸ້ນແຫຼະທຸກຄົນ. ນ້ຳໜັກນີ້ກໍປະມານວ່າ 10 ໂລທຸກຄົນເອີຍ. ໄປ ໄປເບິ່ງນຳກັນວ່າທາງພໍ່ເພິ່ນໝານຢູ່ບໍ່ ປູປານານ້ຳ. ໄດ້ຫາມແລ້ວທຸກຄົນເອີຍ ບາດນີ້ ຫາມກັບແກ້ງລະປີດພຸ້ນແຫຼະ ພານທອງຈັດມື້ຄືນນີ້. ໂອ້ຍ ທຸກຄົນເອີຍ ເພິ່ນວ່າເຂົ້າສອງໂຕ ແຕ່ວ່າໄດ້ໂຕໜຶ່ງ. ເປັນຫຍັງຄືບໍ່ທັບມາສອງໂຕ ພານທອງ? ເກັບປາ ມັນອັນນັ້ນ ເປັນແນວໃດ? ມັນປົບກ່ອນໂຕນັ້ນ. ມັນປົບກ່ອນ. ກໍນຶກວ່າໂຕນັ້ນແຫຼະ ແລ່ນໄປ ມັນກໍທັບສອງບາດ. ໂອ້ ພໍດີໄດ້ຍິນສຽງກະບອກຄືນນີ້ສາມເທື່ອທຸກຄົນ ກໍພໍດີຄົບຮອດແກ້ງລະປີດແລ້ວທຸກຄົນເອີຍ. ທາງອີ່ພໍ່ເພິ່ນມາແຕ່ຍາມດາງກໍ ໂອ້ ມາແຕ່ເວັນອີ່ຫຼີອັນນີ້ຫາ. ແຕ່ເກົ່າສ່ຳນີ້ຍັງບໍ່ໄດ້ມາເດ້ເນາະ ພານທອງເນາະ. ເປັນໃດເດ້ ໝານຫຼືບໍ່ໝານທຸກຄົນ? ເອົາ ຖອນ ຖອນ ພໍ່ໃຫຍ່ຈອຍ. ເຮັດໄດ້ບໍ່ ພໍ້ບໍ່ອີເວີ? ອີເວີ ພໍ້ຢູ່ອີເວີຫາ. ບໍ່ ມັນຢູ່ແຕ່ເວັນໃນຕົ້ນໝາກເດືອຍໄກ່ ມັນປົບກ່ອນ. ຈັກໂຕວ່າ? ເປັນສິບ. ເອົາມາໄປໄລ່ນີ້ຢ້ານພໍ້ຢູ່ມື້ນີ້ຫາ. ຮະ? ຄັນເອົາມາໄປໄລ່ຫັ້ນຢ້ານເພິ່ນເຈັບຢູ່ມື້ນີ້. ບໍ່. ເອົາ ນົມມັນຄືຢູ່ພີ້ບໍ່ກ່ອນ? ນີ້ ເອົາ ນົມມັນຄືຢູ່ພີ້ຊິ? ອ້າວ ພີ້ແລ້ວແຕ່ເກົ່າ. ເຮັດໄປໄດ້ພໍ່ໃຫຍ່ຈອຍ ເຮັດໄປໄດ້ກິນລາບເລືອດ ປາກະໝໍ້. ເຮັດໄປໄດ້ກິນພໍ່ໃຫຍ່ຈອຍ ເຮັດໄປໄດ້ກິນ. ເຊົາແລ້ວບໍ່ເຈັບແຂ້ວຫັ້ນ? ຍັງຢູ່ຈັກໜ້ອຍ ຍັງຈັກໜ້ອຍ. ຊຸມເພິ່ນຫາມປາເດ້ທຸກຄົນຫັ້ນນະ ກໍຄືອັນ ໂອ້ ໄດ້ກະສອບໜຶ່ງພຸ້ນບໍ່ນາຍພານຫັ້ນນະຫາ? ໂອ້ ໄດ້ເຄິ່ງກະສອບເລີຍ. ອັນນັ້ນຈະເປັນປູປາທີ່ທີມງານເຮົາຫາມາໄດ້ນະ. ເປັນໄດນະຫາ? ເບຍກັນຕີ ມັນຮ້ອນບໍ່ຈັກ. ໂອ້ຍ ບອກແລ້ວວ່າໄປທາງນັ້ນ ມາທາງນີ້ມັນມື່ນ ມື່ນ ມື່ນອັນນີ້. ຫຍັງອັນນີ້ແມ່ທັບກຸ້ງອັນນີ້ຫາ? ສອບປາເຮົາ. ໂອ້ ສອບປາກັບສອບມອງ. ແມ່ນ ຂ້ອຍກໍດຽວວ່າປາມື້ນີ້ດອກ. ປາໂທ້ ປາ ນີ້ ປາຄໍໃຫຍ່ກໍຖືກ. ເອີ ໂອ້ ໂອ້ ເອີ ສອບນັ້ນ ສອບນັ້ນ ສອບນີ້ບໍ່? ເອີ ທີ່ມັນຖືກຫຼາຍແດ່. ວ້າ ສອບນີ້ຄືຢູ່ໃດທາງນັ້ນ. ໂອ້ຍ ມີແຕ່ປາບາດນີ້. ເຮັດບໍ່ໄດ້ກິນອັນນີ້. ເບີຫຼາຍເນາະ. ໂອ້ ຫຼາຍອີ່ຫຼີທຸກຄົນເອີຍ. ເບີຫຼາຍຢູ່. ເບິ່ງ ມື້ນີ້ໄດ້ຫຼາຍເຕີບທຸກຄົນເອີຍ. ຄືທາງທີມງານເຮົານີ້ຊິໄດ້ອັນ ຄົວປາກ່ອນທຸກຄົນ ຄົວປານານ້ຳແລ້ວ ຫຼັງຈາກນັ້ນກໍຊິໄດ້ວາງແຜນກັນວ່າຊິໄປຢູ່ໃສຢູ່ໃສ ບາງທີກໍຊິພາມາໄປຫາຂົວທຸກຄົນ. ແຕ່ວ່າບ່າວສັນຍານີ້ຊິເລືອກປາກ່ອນ ບາງທີຊິເຮັດຈ້ຳກິນທຸກຄົນ. ມັນຢາກງົງເນາະ. ມັນຢູ່ຈັ່ງໃດ? ມື້ນີ້ພາມາໄປໄລ່ນີ້ ຄັນວ່າພາມາໄປໄລ່ນີ້ເຫັນໂລດໄດ໋ມື້ນີ້ເນາະ. ໄປແລ້ວ ໄປບໍ່ມື້ນີ້? ໄປບໍ່ໄດ້ໄດ໋. ໄປຫຼາຍໆຄົນເນາະ ໄປຫຼາຍບັກເວີ. ຊິແລ້ວແລ້ວທຸກຄົນເອີຍ. ອັນນີ້ຄືເຮົາຊຳແຫຼະເນື້ອປູເນື້ອປານະ. ຫຼັງຈາກເຮົາຊຳແຫຼະແລ້ວ ເຮົາກໍຊິໄປໝັກນ້ຳເກືອ ແລ້ວກໍເອົາຂຶ້ນຫິ້ງ ເພາະວ່າເຮົາຕ້ອງພ້າວເຮັດໄດ໋ທຸກຄົນ ຢ້ານມັນເນົ່າ. ບ້ານເຮົາກໍຍັງບໍ່ເວັ້ນພໍເນາະ ຈະໄປຫັ້ນນະ. ໂອ້ຍ ມັນມາຊິພໍເວີຍ. ຂ້ອຍໄປນອນຜູ້ດຽວເດ້ ຂ້ອຍຫະ ຂ້ອຍນອນຜູ້ດຽວ ທັງທັບຕະພວນ ໃນຕອນໝາກຜັກຂ້ອຍນອນ ບໍ່ມີຫຍັງເຂົ້າ. ແລ້ວມັນຈະຢູ່ຂ້າງນີ້ເນາະ. ຂ້ອຍໄປຄົນດຽວ ບໍ່ເພິ່ນໄປສາມ. ສະແດງວ່າສຽງກະບັງຢູ່ນີ້ ສະພາບນີ້ ບໍ່ ອັນ ເຂົາ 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 ທີມງານອື່ນເນາະ. ຄົນປາກ່ອນເນາະ. ໄດ້ພໍດີເຕັມກະທັງທຸກຄົນເອີຍ ແຕ່ວ່າຍັງບໍ່ທັນໄດ້ແລ້ວນະ ທາງອີ່ພໍ່ເພິ່ນກໍຍັງອັນຄົວຢູ່. ແຕ່ວ່າໂຕນີ້ເຮົາຊິໃຫ້ແມ່ທັບກຸ້ງອັນ ເອົາໄປຍ່າງ ຫຼືວ່າໄປຕາກກ່ອນທຸກຄົນ. ເອົາ ຖືໄປແມ່ທັບ. ເອົາ ໄປຍ່າງລົມຄວັນກ່ອນ. ເອົາ ເອົາໄປ ບາດນີ້ ແລ້ວແລ້ວທຸກຄົນເອີຍ. ບາດນີ້ມີແຕ່ທາງເຮົາກໍຊິໄປຫາກິນເຂົ້າກິນນ້ຳ. ໂຕນີ້ມັນເນົ່າເນາະທຸກຄົນ ເຮົາກໍຊິໄດ້ຂຶ້ນຫິ້ງເລີຍ ເຮັດປາແດກກະເຕົາ. ມາພີ້ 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 ພີ້. ເອົ້າ ຖິ້ມລົງມານີ້ໂລດນີ້. ອ້າວ ເອີ ຊັ້ນ. ເອົ້າ ໄປທຸກຄົນ ຫາກິນເຂົ້າກິນນ້ຳກ່ອນບາດນີ້. ໄດ້ຫຍັງພານທອງກິນອັນນີ້ຮະ? ລາບປາເດ້. ໂອ້ ລາບປາຊ່າງມີແຕ່ໄຂ່ມັນອັນນີ້ຮະ. ໂອ້ຍ ລາບໃສ່ໄຂ່. ປາດໂທ້ ມັນຊິບໍ່ອຳລຳເລີຍບໍ່? ອັນນີ້ຕົ້ມປານະທຸກຄົນນີ້. ໂອ້ ອາຫານດີທາງນີ້ພໍ່ເພິ່ນເຮັດຫຍັງເດ້ນະ? ຫຍັງພໍ່ນີ້ຮະ? ຊີ້ນບັກເວີ. ກ້ອຍ ກ້ອຍ ກ້ອຍແມງລັງນາມ. ແມງລັງນາມ. ກ້ອຍແມງລັງນາມທຸກຄົນເອີຍ. ໃຜມັກນອນຕົ້ມ ໃຜມັກ ບໍ່ນອນຕົ້ມ. ໂອ້ ມົດແດງໜ້ອຍໂພດ. ເອົາອີກບໍ່? ເຮົາຊິໄປເອົາ. ພໍລະ. ປາດໂທ້ ພານທອງແທ້ເຮັດແລ້ວທຸກຄົນເອີຍ. ພໍ່ໃຫຍ່ຈ້ອຍ ອີຫຍັງອັນນີ້ຫັ້ນ? ອັນນັ້ນຕົ້ມມັນໝາກລັງນາມ. ຕົ້ມໝາກລັງນາມ. ເອີ. ໂອ້ ຕົ້ມໝາກລັງນາມເດ້ທຸກຄົນເອີຍ. ປູ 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 ບ່ອນເຮົາຊິກິນເຂົ້າເນາະ. ມາທຸກຄົນກິນເຂົ້ານຳກັນບາດນີ້. ອັນນີ້ມີລາບປາທຸກຄົນ ລາບໜຽວ ພານທອງເຮັດ. ອັນນີ້ພໍ່ກ້ອຍຊີ້ນໝາກລັງນາມທຸກຄົນເອີຍ. ອັນນີ້ຕົ້ມພໍ່ໃຫຍ່ຈ້ອຍທຸກຄົນ. ຕົ້ມໝາກລັງນາມພໍ່ໃຫຍ່ຈ້ອຍ ບໍ່ແມ່ນຕົ້ມພໍ່ໃຫຍ່ຈ້ອຍໃດ໋. ໂອ້ ເປັນໃດພັນກຸ້ງ? ຮະ? ເປັນໃດດຽວນີ້ຫະ? ສະໝັກຄຳເຂົ້າ. ໂອ້ ສະໝັກຄຳເຂົ້າ. ບໍ່ໄດ້ເຈັບແຂ້ວບໍ່? ບໍ່. ເຊົາແລ້ວ ເຊົາແລ້ວທີ່ສຸດນີ້. ປາດໂທ້ ທຸກຄົນເອີຍ ຂອງກິນມື້ນີ້ກໍມີຫຼາຍນະ. ເຊົາແລ້ວ ແຕ່ວ່າຕັບຫວານນີ້ຍັງບໍ່ໄດ້ກິນເດ້ທຸກຄົນ ຍັງບໍ່ໄດ້ເທື່ອ ມາສາມມື້ແລ້ວ ສາມມື້ສາມວັນແລ້ວທຸກຄົນ. ເບິ່ງນີ້ ມາທຸກຄົນມາກິນນຳກັນ. ໄປບໍ່ໄດ້. ຄັກ ພານທອງເຮັດນີ້. ກິນເຂົ້າກິນນ້ຳອີ່ມແລ້ວທຸກຄົນ ບາດນີ້ ເນື້ອທີ່ເຮົາຫາມາໄດ້ ກໍຄືທີມງານເຮົາຫາມາໄດ້ມື້ຄືນນີ້ ກໍຍ່າງໄປທີ່ຮຽບຮ້ອຍທຸກຄົນ. ອັນນີ້ກໍຈະເປັນປູປານານ້ຳທີ່ບ່າວສັນຍາຊຳແຫຼະຫວ່າງກີ້ນີ້ນະທຸກຄົນ. ເລີ່ມຊິແຫ້ງແລ້ວ ເລີ່ມມັງແລ້ວ. ອັນນີ້ເປັນເນື້ອໝາກລັງນາມທຸກຄົນເອີຍ. ໂອ້ໂທ້ ອັນນີ້ຈະເປັນປາອັນຊະໂດທຸກຄົນ ປາຊະໂດນ້ອຍນະ. ເນື້ອແຫ້ງນີ້ ຫຼືວ່າຊີ້ນປາແຫ້ງນີ້ກໍພໍດີໄດ້ສາມທໍ່ທຸກຄົນ ໜຶ່ງ ສອງ ສາມ ສາມທໍ່ ໃກ້ຊິເຕັມໝົດແລ້ວ. ສ່ຳນີ້ນີ້ຖືວ່າຜ່ານໄດ໋ທຸກຄົນນີ້ ປູປານານ້ຳເຮົານີ້ ຄັນວ່າແຫ້ງສ່ຳນີ້ນີ້ຜ່ານ. ແຕ່ວ່າຢູ່ພີ້ເຂົາເຈົ້າຂາຍບໍ່ຄືກັບບ້ານບ່າວສັນຍາເດ້ທຸກຄົນ ໜຶ່ງ ສອງ ສາມ ສ່ຳນີ້ນີ້ 20,000 ກີບທຸກຄົນ. ແຕ່ວ່າຢູ່ບ້ານເຮົານີ້ເຂົາເຈົ້າແທບຈະບໍ່ຊື້ເລີຍນະ. ເອົາ ບາດນີ້ເຮົາກໍຊິໄດ້ໄປຫາອັນໄລ່ມອງກ່ອນທຸກຄົນເອີຍ. ໄປທຸກຄົນ ບາດນີ້ ຫຼັງຈາກກິນເຂົ້າກິນນ້ຳແລ້ວ ວ່າຊິສ້າງມອງ ບໍ່ໄດ້ສ້າງຊ້ຳ. ທາງຜູ້ໃຫຍ່ເພິ່ນວ່າ ໄປໂລດ ໄປໂລດ ວ່າຊິສ້າງເອງທຸກຄົນ. ກໍເລີຍວ່າອອກເດີນທາງພຸ້ນແຫຼະ. ຈຸດປະສົງຂອງເຮົາກໍຊິໄດ້ຂຶ້ນດ່ານພະລັງ ໄປຫາຕໍ່ກົງຕໍ່ໄກ່ຢູ່ເທິງພຸ້ນແຫຼະ. ມື້ນີ້ຊິຢູ່ດ່ານພະລັງນີ້ມີຢູ່ສາມຄົນ ພານທອງແທ້ ພານໃຫຍ່ ແລ້ວກໍບ່າວສັນຍາ. ພານໃຫຍ່ຍັງຊິໄປນັ່ງຕົ້ນໝາກໄມ້ຢູ່ ບ່າວສັນຍາຊິຂຶ້ນຕໍ່ໄກ່ຖ້າຢູ່ເທິງພຸ້ນແຫຼະ ເທິງດ່ານພະລັງ. ໄປ ລຸ້ນນຳກັນມື້ນີ້. ມາຫຼາຍມື້ແລ້ວຍັງບໍ່ໄດ້ເກັບແຕ້ມຢູ່. ຕໍ່ມື້ເຊົ້ານີ້ກໍຄວາຍເຂົ້າທຸກຄົນເອີຍ. ໝານຄັກອີ່ຫຼີ. ເຮົາເຖິງແລ້ວທຸກຄົນ. ເຮົາຊິໄດ້ໄປຕໍ່ໄກ່ຄົນດຽວນະ. ແລ້ວກໍເຮົາຊິນອນຢູ່ເທິງດ່ານຝຣັ່ງທຸກຄົນ. ປະມານ 10 ໂມງ 11 ໂມງກາງຄືນ ໄຄກິດກັບພານທອງຊິໄປຫາບ່າວສັນຍາໃນຫັ້ນນະ. ທຸກໆເທື່ອທີ່ເຮົາປີນພູມານີ້ທຸກຄົນ ວິດພັກໜຶ່ງແລ້ວກໍຍັງພັກໜຶ່ງອີກນະ. ວິດພັກນີ້ແລ້ວກໍຍັງພັກເທິງທຸກຄົນ. ກໍຫາຊິວິດພັກໜຶ່ງ ຫຼືວ່າວິດພູລູກໜຶ່ງນະ. ໄດ້ຍິນສຽງໄກ່ປ່າທຸກຄົນເອີຍ. ໄກ່ປ່າມັນກັນທາງໜ້ານີ້ນະ. ຍັງອີກດົນເຕີບຈັ່ງຊິປີນພັກນີ້ໄດ້. ຜູ້ໃດຜູ້ກັນແຫຼະທຸກຄົນ. ໄປໆໆ ຂຶ້ນນຳເລີຍທຸກຄົນເອີຍ. ພຸ້ນແຫຼະ ຈຸດປະສົງຂອງເຮົາກໍຄືເຮົາຊິຂຶ້ນຕໍ່ຢູ່ເທິງດ່ານພຸ້ນແຫຼະທຸກຄົນເອີຍ. ໃຄແຕ່ວ່ານ້ຳແຖວຫີນນີ້ມັນຈະມີນະ ແຕ່ວ່າເຮົາກິນບໍ່ໄດ້ແບບນີ້ ນ້ຳມັນບໍ່ສະອາດ. ໂອ້ ທຸກຄົນເອີຍ ຂຶ້ນມາແຖວດ່ານນີ້ງາມເລີຍນະ ແບບອ່າງນ້ຳເລີຍ. ໝາກຫີນນີ້ບໍ່ຮູ້ວ່າເຂົາເຈົ້າຂຸດໄວ້ແບບໃດທຸກຄົນ ເຂົາເຈົ້າຂຸດແຕ່ຫີນອ່ອນພຸ້ນແຫຼະ ບ່າວສັນຍາຄິດວ່ານະ. ໄປທຸກຄົນ ເຮົາຊິໄປຕໍ່ທາງນີ້ນະ. ເຮົາໄດ້ຍິນສຽງມັນຄັນທາງນີ້ທຸກຄົນ ແຕ່ວ່າມີຄົນຂຶ້ນພູທຸກຄົນເອີຍ. ມີຮອຍລົດຈັກເຂົາໃໝ່ໆໜຶ່ງ ບໍ່ຮູ້ວ່າຄົນບ້ານໃດທຸກຄົນເອີຍ. ປາດໂທ້ ທຸກຄົນ ທຸກຄົນ ມັນມາດຸດຂີ້ດີເລີຍທຸກຄົນ ແຕກຖີບໝົດແຖວນີ້. ປາດໂທ້ ບໍ່ຮູ້ວ່າມັນໄປທາງໃດທຸກຄົນ ດຸດໃໝ່ໆເລີຍທຸກຄົນເອີຍ. ໂອ້ ຕໍ່ໄກ່ກໍບໍ່ເຂົ້າທຸກຄົນ ມັນຄ່ຳແຫຼະ. ແຖວນີ້ມີແຕ່ບົກເວີດຸດ ປໍ ແຕກຖີບໝົດເລີຍທຸກຄົນເອີຍ. ຄຳວ່າມີຕົ້ນໝາກໄມ້ແຖວນີ້ນີ້ມາດັກນີ້ລຽບຮ້ອຍທຸກຄົນ. ບ່າວສັນຍາຫາເບິ່ງຕົ້ນໝາກເດືອຍໄກ່ກໍບໍ່ເຫັນນະ. ກໍຄືມາຮອດທີ່ພັກເປັນທີ່ຮຽບຮ້ອຍທຸກຄົນ. ເຮົາຊິໄດ້ພັກຜ່ອນໃນນີ້ນະ ໃນຄ່ຳຄືນນີ້ ບ່າວສັນຍາຊິໄດ້ພັກຜ່ອນຄົນດຽວທຸກຄົນ. ຫຼັງຈາກນັ້ນປະມານວ່າ 10 ໂມງ 11 ໂມງກາງຄືນ ທາງອ້າຍກິດກັບພານທອງແທ້ຊິມາສົມທົບບ່າວສັນຍາໃນນີ້ທຸກຄົນ. ກ່ອນອື່ນບ່າວສັນຍາຊິຫາຟືນມາກໍ່ກອງຟືນກອງໄຟກ່ອນທຸກຄົນ. ຄ່ຳແລ້ວທຸກຄົນເອີຍ ທາງບ່າວສັນຍາກໍຊິໄດ້ກໍ່ກອງຟືນກອງໄຟໄວ້ກ່ອນນະ ເພາະວ່າມັນຄ່ຳແລ້ວ. ເຮົາຊິໄດ້ນອນບ່ອນນີ້ແຫຼະທຸກຄົນ ບ່ອນທີ່ບ່າວສັນຍາຊິນອນ ກໍຄືທາງນາຍພານເພິ່ນຊິມາຫາຊ່ວງ 11 ໂມງຫາ 12 ໂມງກາງຄືນທຸກຄົນ. ເຮົາຕ້ອງໄດ້ນອນຖ້າເພິ່ນໃນນີ້ ເພາະວ່າໃນນີ້ເປັນຈຸດນັກພົບກັບພານທອງ ແລ້ວກະພານໃຫຍ່ນະ. ຄ່ຳແລ້ວທຸກຄົນເອີຍ ເຮົາຊິກໍ່ກອງຟືນກອງໄຟກ່ອນນະ ກໍຄືເຮົາຊິພັກຜ່ອນໃນບ່ອນນີ້ແຫຼະທຸກຄົນ. ຈັ່ງໃດກະເຮົາກໍຢາກຂອບສິ່ງສັກສິດໃນພູແຫ່ງນີ້ຄືກັນທຸກຄົນເອີຍ ແຕ່ເຮົາບໍ່ມີດອກໄມ້ ກໍເຮົາຊິຂອບດ້ວຍປາກນະ. ເອົາເດີ ສິ່ງສັກສິດທັງຫຼາຍຢູ່ໃນພູແຫ່ງນີ້ ລູກຫຼານຂໍພັກຂໍອາໄສແດ່ເດີ ຈັກມື້ຈັກຍາມ ຫຼືວ່າຈັກມື້ຈັກຄືນ ລູກຫຼານຊິໄດ້ນອນນີ້ແຫຼະ. ຄວາມອັນຕະລາຍທຸກປະການກໍບໍ່ໃຫ້ໃກ້ລູກຫຼານໄດ໋. ຂໍໃຫ້ລູກຫຼານນອນຫຼັບຝັນດີດ້ວຍເຖີດ. ເອົາ ທຸກຄົນ ມີແຕ່ວ່າເຮົາຊິກໍ່ກອງຟືນກອງໄຟ ແລ້ວເຮົາກໍຊິມານອນບ່ອນນີ້ນະ. ເຮົາຊິໄດ້ປັດແປງບ່ອນຢູ່ບ່ອນນອນກ່ອນທຸກຄົນເອີຍ. ນີ້ແຫຼະບ່ອນຢູ່ບ່ອນນອນເຮົາ. ເອົາຫົວສົບເຂົ້າຖ້ຳເລີຍທຸກຄົນ. ບ່ອນນອນ ຊິໄດ້ນອນຖ້າທີມງານຢູ່ນີ້ແຫຼະ. ບໍ່ໄຫວແລ້ວທຸກຄົນເອີຍ ຫິວນ້ຳແລ້ວ. ເຮົາຕ້ອງໄປຫາບ່ອນທີ່ມັນມີແຫຼ່ງນ້ຳທຸກຄົນ. ຊິເດີນຫາກາງຄືນເລີຍນະ ເພາະວ່າເຂົາເຈົ້າເວົ້າກັນວ່າ ອັນຢູ່ດ່ານຝຣັ່ງນີ້ ແຖວເທິງພູຜານີ້ຈະມີແຫຼ່ງນ້ຳທຸກຄົນ. ເຮົາຊິໄດ້ໄປຫາເລາະເບິ່ງກ່ອນນະ. ຫິວນ້ຳແຮງໆ ທຸກຄົນ. ສຽງຂຽດຕະຂວດຮ້ອງທຸກຄົນ. ໂອ້ ນ້ຳມີຢູ່ທຸກຄົນ ແຕ່ວ່ານ້ຳມັນແດງນະ ນ້ຳມັນແດງແຮງອີ່ຫຼີ. ກິນບໍ່ໄດ້ດອກ. ເບິ່ງທາງເທິງກ່ອນ. ນ້ຳແດງແຮງທຸກຄົນເອີຍ. ເລາະຂຶ້ນໄປເລື້ອຍໆ ນະ. ໂອ້ ກົບ ກົບ ທຸກຄົນ ກົບ ກົບ ກົບ. ໂອ້ ລົງໄປແລ້ວ ກົບໂຕໃຫຍ່ທຸກຄົນເອີຍ. ໂອ້ຍ ໂຕນີ້ກໍກົບ. ໂອ້ ສອງໂຕເລີຍທຸກຄົນເອີຍ. ໂອ້ ມັນເລິກເດ້ທຸກຄົນ ບໍ່ແມ່ນວ່າມັນຕື້ນໄດ໋ ແບບນີ້. ນີ້ໂຕນີ້ພໍກິນໄດ້ຢູ່ທຸກຄົນ. ນີ້ ໃສ່ຢູ່. ພໍກິນຢູ່ທຸກຄົນເອີຍ. ໄປກັບທຸກຄົນ ບາດນີ້ໄດ້ນ້ຳກິນແລ້ວບາດນີ້. ໃຫ້ແດ່ນະ ຄິດວ່າຊິບໍ່ມີນ້ຳກິນຊະດອກ. ຮອດທີ່ພັກທີ່ເຊົາແລ້ວ ຈາກແຫຼ່ງນ້ຳໄປຫາບ່ອນເຮົາຢູ່ນີ້ກໍປະມານ 500 ແມັດທຸກຄົນ ກໍບໍ່ໄກປານໃດ. ຜູ້ໃດທີ່ບໍ່ເຄີຍຍ່າງກໍວ່າສົມຄວນເຕີບທຸກຄົນ. ເພື່ອຊິຮອດໂມງຮອດຍາມທີມງານຊິມານີ້ກໍບໍ່ໄດ້ທຳມະດາເດ້ທຸກຄົນ. ແຕ່ນີ້ຫາ 12 ໂມງກາງຄືນເຂົາເຈົ້າຊິມາຫາ ແຕ່ເຂົາເຈົ້າວ່າເປັນຫຍັງເປັນຫຍັງກໍໃຫ້ຖ້າບ່ອນນີ້ນະ. ມີແຕ່ວ່າເຮົາກໍຊິໄດ້ອັນພັກຜ່ອນນອນກ່ອນທຸກຄົນເອີຍ. ຫິວຕານອນແລ້ວນະ. ບັກຕົ້ນກ້າບ່າວສັນຍາກໍພຸ້ນ ໃຫ້ມັນນອນຢູ່ເທິງພຸ້ນທຸກຄົນເອີຍ ນອນຢູ່ສູງໆເລີຍນະ. ເພາະວ່າເຮົາຢ້ານອີເຫັນ ຢ້ານອີເຫັນເວລາທີ່ເຮົານອນຫຼັບ ຢ້ານມັນຂຶ້ນມາລັກກິນໄກ່ເຮົານະ ກໍເລີຍວ່າປະໄວ້ເທິງຍອດໄມ້ພຸ້ນແຫຼະ. ຕອນນີ້ກໍເວລາກໍ 9 ໂມງປາຍແລ້ວທຸກຄົນເອີຍ ແຕ່ວ່າທີມງານນີ້ຍັງບໍ່ເຫັນວີ່ແວວເລີຍ. ບ່າວສັນຍາກໍພຸດລຸກພຸດນັ່ງທຸກຄົນ ວ່າຊິນອນນີ້ມັນນອນບໍ່ໄດ້ ມັນຮ້ອນ ກໍເລີຍວ່າ ເອົ້າ ຂຶ້ນມານອນຢູ່ເທິງເລີຍທຸກຄົນ ໃນຊັ້ນໃນເທິງນີ້ນະ ນອນຫຼິ້ນໃນເທິງນີ້. ຫຼັງຈາກອັນຊິໜາວໆ ຈັ່ງຊິລົງມານອນພື້ນຄືເກົ່າທຸກຄົນ. ກົບຫຼາຍອີ່ຫຼີທຸກຄົນເອີຍ. ບ່າວສັນຍາໄປຈັບມາໃຫ້ບັກຕົ້ນກ້າເດ້ນີ້ ຄືເຮົາຊິຈີ່ກົບນີ້ໃຫ້ໄກ່ເຮົາກິນນະທຸກຄົນ ມັນຈັ່ງຄັງດີ. ກົບນີ້ ໂອ້ຍ ຄັນວ່າເຮົາເອົາໃນໂບກດຽວນີ້ ລົງງົມຄັກໆນີ້ ໂບກລະ 10 ໂຕບໍ່ຫຼຸດທຸກຄົນເອີຍ. ຫຼາຍອີ່ຫຼີ. ບ່າວສັນຍາຈັບໄດ້ໂຕໜຶ່ງກັບຂຽດ ແລ້ວກໍຢານະ ພໍໄດ້ໃຫ້ໄກ່ກິນບືນ. ດັງໃນນີ້ລະຍ້າຍບ່ອນທຸກຄົນ ໄປດັງຫັ້ນຕໍ່ນະ ເພາະວ່າເຮົາຫາພື້ນບໍ່ໄດ້ ເຮົາຊິດັງໃສ່ຄອນໄມ້ໃຫຍ່ນີ້ແຫຼະທຸກຄົນ. ຕອນນີ້ກໍບ່າຍໂມງໜຶ່ງແລ້ວທຸກຄົນເອີຍ ຜູ້ເດືອນກໍເລີ່ມອອກແລ້ວ ຍັງບໍ່ທັນເຫັນວີ່ແວວອັນທາງທີມງານເລີຍ ຫຼືວ່າເພິ່ນມານລະບໍ່? ເພາະວ່າບ່າວສັນຍານອນແລ້ວ ບ່າວສັນຍາຝັນທຸກຄົນ ຝັນວ່າອີ່ແມ່ອັນເພິ່ນມາສົ່ງໝູໃຫ້ບັກໃຫຍ່ເລີຍນະ ຈົນແກ່ໃສ່ລົດໄຖ. ເພິ່ນວ່າມາຊ່ອຍແດ່ ມາຊ່ອຍແດ່ ອີ່ແມ່ກັບເອື້ອຍ ສົງໄສພານທອງກັບອ້າຍກິດມານແລ້ວກໍບໍ່ຈັກທຸກຄົນເອີຍ. ເພາະວ່າບ່າຍໂມງໜຶ່ງແລ້ວຍັງບໍ່ເຫັນເຂົາເຈົ້າມາຢູ່. ເຮົາກໍຊິໄດ້ນອນໃນນີ້ຄືເກົ່າທຸກຄົນເອີຍ ນອນຖ້າທີມງານຈົນກວ່າຟ້າສະຫວ່າງ ຫຼັງຈາກນັ້ນເຮົາກໍຈຶ່ງຈະໄດ້ກັບນະ. ໄດ້ຍິນສຽງປືນແຕກທຸກຄົນເອີຍ ປຸບ ໂລດ ບັກແຮງໆໜຶ່ງນະ. ສົງໄສທີມງານເຮົາກໍບໍ່ຈັກ. ບ່າວສັນຍາສະເດີດເລີຍ ສະເດີດແຕ່ນອນເລີຍທຸກຄົນເອີຍ. ເປັນຫຍັງຈັ່ງວ່າເຮົາບໍ່ໄປຈາກນີ້ທຸກຄົນ? ເພາະວ່າເຮົາຈຸດນັດພົບຂອງເຮົາໃນນີ້ນະ ເພິ່ນບໍ່ໃຫ້ໄປໃສ ເພິ່ນວ່າໃຫ້ຖ້າໃນນີ້ ເພິ່ນຊິມາຫາ ເພິ່ນວ່າ. ບ່າວສັນຍາກໍເລີຍໄປບໍ່ໄດ້ ຄັນໄປເພິ່ນຊິຫາກັນກໍຊິບໍ່ພໍ້ອີກທຸກຄົນເອີຍ. ນັ້ນແຫຼະ ຈັ່ງວ່າຢູ່ອີກ ຕອນນີ້ກໍຕີ 1 28 ນາທີທຸກຄົນ. ບ່ອນນອນເຮົາທຸກຄົນ ເຮົາຈະນອນແບບນີ້ນະ ນອນມານີ້ ເຮົາຈະກໍ່ພື້ນໄວ້ຢູ່ພີ້. ທີແລກເຮົາກໍ່ໃນນີ້ທຸກຄົນ ມັນຮ້ອນ ແລ້ວກໍເລີຍໄປກໍ່ຫັ້ນນະ. ຕີ 2 ແລ້ວທຸກຄົນເອີຍ ຫຼືວ່າ 2 ໂມງນະ. ພານທອງກຳລັງເລີ່ມມາ ກັບແມ່ທັບກຸ້ງຜູ້ຢູ່ເທິງພຸ້ນ. ເປັນຈັ່ງໃດ? ໝານຢູ່ບໍ່? ບໍ່. ບໍ່ເຫັນຫຍັງເລີຍ? ບໍ່ເຫັນຫຍັງ. ຫວ່າງຄ່ຳໄປນັ່ງຕົ້ນບັກໄມ້ຫັ້ນກະ ພານໃຫຍ່ ສົງໄສພານໃຫຍ່ທັບໝູນະ ແລ້ວມາແຕກອືມາຫາຂ້ອຍ. ໝູຫະ? ເອີ ໝູມາຫາຂ້ອຍ. ບັດນີ້ຂ້ອຍເຍືອງໄຟໃສ່ ມັນບໍ່ເຫັນມັນ ໄດ້ຍິນແຕ່ສຽງມັນແລ່ນແຈັດໆໆ ເຍືອງຫາໂຕຈັ່ງໃດກໍບໍ່ເຫັນ. ໝູມັນແຕກມາປະມານສີ່ຫ້າໂຕແຫຼະ ມາຫາ. ເຈົ້າກໍນັ່ງຕົ້ນໄມ້ຄືກັນບໍ່? ແມ່ນ ນັ່ງກົກບັກເດໄກ່. ໂອ້ ສຸກບໍ່ແຫຼະໝູເຈົ້າຫະ? ໂຕສຸກໂຕບໍ່ຫັ້ນແຫຼະ ແຕ່ວ່າຫຼັງໜາມເຂົ້າຫຼາຍ. ເອົ້າ ຄືບໍ່ທັບຫຼັງໜາມ? ມາເຫັນໂຕເຂົ້າໂຕດຽວ ຕອນຂ້ອຍຂຶ້ນຫັ້ນເຫັນເຂົ້າໂຕດຽວ ແຕ່ວ່າຂ້ອຍບໍ່ທັບ ມັນຫຼັງໜາມໜ້ອຍ. ອໍ. ແຕ່ວ່າພານໃຫຍ່ຫັ້ນເພິ່ນທັບສອງເທື່ອເດ້. ບໍ່ເຫັນເລີຍພານໃຫຍ່ໃດ? ບໍ່ເຫັນເລີຍ ເພາະວ່າລາວຂຶ້ນມາພີ້ກ່ອນ. ອໍ ແມ່ທັບກຸ້ງເຮັດໄວ້ໄດ້ຈັ່ງໃດມານຳກັນ? ໂອ້ ຂ້ອຍມາແຕ່ໄຊລາງກະປະມານ 10 ໂມງແລ້ວເນາະ. ພານທອງເພິ່ນກັບເມືອທັບຫັ້ນແຫຼະ ກໍເລີຍພໍ້ກັນ ກໍເລີຍເພິ່ນຊວນຂຶ້ນມາເທິງນີ້ແຫຼະ ວ່າມາໄຕ່ຕາ. ມານຳກັນເລີຍ? ກໍເລີຍໄດ້ມານຳກັນ. ນີ້ແຫຼະທັບອີແດງຊ້ຳ. ເອີ ໄປໄດ້ທັບອີແດງໄດ້ຢູ່ບໍ່? ຈັກຖືກບໍ່ຖືກ ບ່າວສັນຍາເອີຍ ຈັກໄດ້ວ່າເລີຍ. ແມ່ນຕາແມງມຸມກໍບໍ່ຈັກ. ບໍ່ແມ່ນ ວ່າລຸ້ນນາຍພານນະ ຊິບໍ່ຈັກຕາແມງມຸມ. ຕາອີແດງນັ້ນແຫຼະ ຂ້ອຍເຫັນມັນຍ່າງຂ້າມທາງຢູ່. ໂອ້. ຕອນເພິ່ນທັບແລ້ວນະ ມັນຍິງຫັ້ນ ຍິງມັນຫົກ ເຫັນແຕ່ຕາມັນສອງຕາ ງົກຂຶ້ນງົກລົງ. ໂອ້ ເອົາ ມີແຕ່ວ່າພັກຜ່ອນກ່ອນເນາະ. ອັນ ພຸ້ນແຫຼະທຸກຄົນ ຟ້າສະຫວ່າງຈັ່ງຊິນຳເບິ່ງອີແດງ ແລ້ວກໍນຳອ້າຍກິດເມືອເລີຍນະ. ພານໃຫຍ່ມາແລ້ວທຸກຄົນ. ເປັນຈັ່ງໃດ? ໝານຢູ່ບໍ່? ບໍ່. ບໍ່ແມ່ນພານໃຫຍ່ໃດ. ໂອ້ ໜ້າຈະທີມງານອື່ນທຸກຄົນເອີຍ. ເປັນຈັ່ງໃດ ໝານຢູ່ບໍ່ອ້າຍ? ບໍ່ ບໍ່ໝານ. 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 ໂອ້ຍ ຂ້ອຍກໍດຽວທີມງານຂ້ອຍໃດ. ທີມງານເຈົ້າຈັກຄົນ? ທີມງານບໍ່ຄ່ອຍຫຼາຍຄົນເຕີບ ປະມານທັງໝົດ 11 ຄົນ. ເຈົ້າບໍ່ທັບທາງນີ້ຫະ? ບໍ່. ໂອ້ ບໍ່ແມ່ນ. ຂ້ອຍຫາໝູ່ຂ້ອຍຫັ້ນແຫຼະ ຢ້ານ ຂ້ອຍກໍນັດກັນໃນນີ້ເດ້. ເອີ ນັດກັນໃນນີ້. ເຈົ້າຫາໝູ່ເຈົ້າ. ເອີ. ໝູ່ຫຼາຍເດ້ໃນນີ້ໃດ. ຕື່ນບໍ່ຄ່ອຍກໍຖືກລຶກລາມຢູ່. ເປັນໄດ້ບໍ່ໄດ້ຍິງ. ແມ່ນບໍ່ ເຈົ້າພັກໃນເທິງຫັ້ນ ຄວັນໄຟອຸ້ມໆຢູ່ຫະ? ໂອ້ ຂ້ອຍນອນຢູ່ເຊ. ນອນຢູ່ເຊ? ເອີ ນອນຢູ່ເຊ. ທາງວັງໃດແຫຼະເຈົ້ານອນ? ຂ້ອຍນອນແກ້ງສະຫວະ. ແກ້ງສະຫວະ. ແກ້ງສະຫວະໃຫຍ່. ໂອ້ ເພິ່ນນອນຢູ່ພຸ້ນທຸກຄົນເອີຍ. ເຮີ້ຍ ຄິດວ່າທີມງານເຮົາດອກ. ເອີ. ໄປໄດ້ໝານຢູ່ບໍ່ອ້າຍ? ບໍ່ໄດ້ໝານຈັກດີເລີຍ. ບໍ່ ບໍ່ໄດ້ໝານຈັກດີເລີຍ. ຂຶ້ນມາຈັກວັນແຫຼະ? ຫາກະມາມື້ນີ້. ໂອ້ ເຈົ້າຢູ່ທາງໃດ? ເຈົ້າຢູ່ທາງອັນນັ້ນ ເມືອງທ່າປາງທອງແມ່ນບໍ່? ເອີ ຢູ່ເມືອງທ່າປາງທອງ ບ້ານພູຜາຍ. ບ້ານພູຜາຍທຸກຄົນເອີຍ. ໂອ້ ກໍດຽວວ່າແກ້ງດຽວກັນບໍ່ແມ່ນ? ກິນນ້ຳ ມີແຕ່ນ້ຳ ມີບໍ່ນ້ຳ? ນ້ຳມີຢູ່ຫັ້ນເດ້ ໃນຕຸກນ້ອຍ. ຄິດວ່າທີມງານເຮົາບໍ່ແມ່ນທຸກຄົນເອີຍ ຄິດວ່າພານໃຫຍ່ດອກ. ທາງອ້າຍເພິ່ນມາແຕ່ພຸ້ນແຫຼະ ທາງເມືອງທ່າປາງທອງພຸ້ນແຫຼະທຸກຄົນ. ເພິ່ນວ່າເພິ່ນຢູ່ບ້ານພູຜາຍນະ. ເພິ່ນກໍບໍ່ໄດ້ໝານ ເພິ່ນນຳຫາທີມງານເພິ່ນທຸກຄົນ. ເອົາ ເຮົາກໍຊິໄດ້ລໍພານໃຫຍ່ໃນນີ້ ຫຼືວ່າລໍອ້າຍກິດຢູ່ນີ້ ຈົນກວ່າຟ້າສະຫວ່າງທຸກຄົນ. ຫຼັງຈາກນັ້ນເຮົາຈັ່ງຈະໄດ້ເດີນທາງກັບທັບຄືເກົ່ານະ. ມັນບໍ່ຖືກບໍ່ ຫຼືຈັ່ງໃດ? ເຈົ້າຫັ້ນມື້ນີ້ບໍ່ແລ້ວງານພັດມອງ? ແມ່ນ. ປູປາກໍໄດ້ເລັກນ້ອຍ ໄດ້ເລັກນ້ອຍ. ໄດ້ຍິນບໍ່? ໄດ້ຍິນຢູ່ ໄດ້ຍິນຢູ່. ໂອ້ ມັນບໍ່ຖືກບໍ່ ຫຼືຈັ່ງໃດ? ບໍ່ຖືກພໍປານໃດນະຈັນເອີຍ. ຄົນໃສ່ຫຼາຍ ຄົນໃສ່ຫຼາຍອີ່ຫຼີ. ໂອ້. ພາກັນນອນຢູ່ເດ້ນີ້ ລະງົງລະງາງຢູ່ພຸ້ນ. ນອນຢູ່ໃສ? ເອີ ນອນຢູ່ໃນອັນດ່ານພະລັງນີ້ແຫຼະນີ້ ແມ່ທັບກຸ້ງ ພານທອງນີ້. ໂອ້ ມັດໝູບໍ່ໄດ້ບໍ່? ບໍ່ ບໍ່ໄດ້ ບໍ່ໄດ້ ໝູເຮົາບໍ່ໄດ້. ກຳລັງຊິໄດ້ພານກັບໝູ ກຳລັງຊິໄດ້ພານກັບໝູ ພານທອງວ່າ ມາເດີ ມາເດີ. ເອົາ ອັນ ເອົາເລີຍ ເອົາເລີຍ. ຊິໂທຫາພານຮຽງກ່ອນເດີ ຈັ່ງຊິໂທປະສານເຈົ້າໃໝ່ເດີ ພານທອງເດີ ພານມອງເດີ. ໂອເຄ ໂອເຄ ໂອເຄ. ລາວວ່າຈັ່ງໃດ? ພວກເຈົ້າຄິດວ່າພວກເຈົ້າຢາກລົງມາມື້ໃດ? ພານທອງຄິດວ່າຢາກລົງມາມື້ໃດ? ຂ້ອຍຊິຖາມພວກເຈົ້າ ພວກເຈົ້າຄິດວ່າພວກເຈົ້າຢາກລົງມາມື້ໃດ? ພານທອງຕອບໄວ້. ສຳລັບທີມພວກເຈົ້າເອງຫັ້ນ. ແຫຼະ ກໍວ່າອັນນີ້ກໍ ກໍວ່າລົງກໍລົງມື້ອື່ນແຫຼະ. ລົງມື້ອື່ນ ພານທອງວ່າ. ຄັນວ່າອ້າຍສີພອງມາກໍບໍ່ໄດ້ລົງ. ຄັນວ່າອ້າຍສີພອງມາກໍບໍ່ໄດ້ລົງ ພານທອງວ່າ. ຟັງ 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 ຊິເວົ້ານີ້ ຄັນແມ່ນວ່າພວກເຈົ້າລົງມາມື້ອື່ນແລ້ວ ແມ່ນລົງມາໃຫ້ມັນເບິດທຸກຄົນ. ບໍ່ ແນວນີ້ຂ້ອຍຊິບອກຫັ້ນ ວ່າ ຄັນພວກເຈົ້າຊິລົງມາແຫຼະ ລົງມາໃຫ້ມັນເບິດທຸກຄົນມື້ອື່ນ ລົງມາແລ້ວກະມື້ໃໝ່ຈັ່ງຂຶ້ນພ້ອມກັນກັບລາວ. ພານມອງກໍໂທມາທຸກຄົນ ພານຮຽງກໍໂທມານະ. ທາງເຮົາກໍຊິໄດ້ກັບມື້ອື່ນ ພານທອງແທ້ວ່າ ມີແຕ່ເຮົາຊິໄດ້ກັບລົງທັບກ່ອນທຸກຄົນ ບາດນີ້ ໄປລົງທັບກ່ອນທຸກຄົນ. ກໍຄືບ່ອນຢູ່ບ່ອນນອນຂອງເຮົາກໍແບບນີ້ແຫຼະທຸກຄົນ. ແມ່ທັບກຸ້ງກໍນອນຍັງບໍ່ຕື່ນ. ຕື່ນແລ້ວບໍ່ນາຍພານ? ເອີ. ໂອ້ ບ່ອນຢູ່ບ່ອນນອນທຸກຄົນ ຕົ້ນກ້າກໍຕື່ນມາແລ້ວນະ. ໂອ້ ໄກ່ປ່າກໍຂັນໂອກເອກໂອກເອກຢູ່. ໄປ ກະກຽມລົງບາດນີ້. ໄປ ເກັບເຄື່ອງເກັບຂອງລົງຫັ້ນແຫຼະ. ແບັດມັນໃຫຍ່ ກະກຽມບາດນີ້. ໄມ່ໃຊ່ ເປັນໃດ ນອນອີ່ມຢູ່ບໍ່ພານທອງ? ນອນ 5 ໂມງ 5 ໂມງເຄິ່ງ. ຂ້ອຍເບິ່ງເຈົ້ານອນຫັ້ນ ນອນກໍຊິແຈ້ງ. ຖາມວ່ານອນອີ່ມນະ ໄດ້ນອນຢູ່ບໍ່? ຕ້ອງຖາມແນວນັ້ນ. ໄປນັ່ງພົກກັນແລ້ວ ແທ້ບໍ່ໄດ້ນອນ ພົກຕົ້ນໝາກໄມ້ຫັ້ນໃດ. ເອົາແລ້ວ ແທ້ຂ້ອຍອັນໜຶ່ງເດ້ ຢູ່ໃສ? ຖືວ່າເຮົາ ໄປ ກະກຽມ ກະກຽມ ເມືອ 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 ບາດນີ້ ທຸກຄົນ ບາດນີ້ກະກຽມລົງສະຖານທີ່ພຸ້ນແຫຼະ ບ່ອນພັກເຊົາກໍຄືແກ້ງລະປີດ ເພາະວ່າພານຮຽງປະສານງານມາວ່າ ມື້ອື່ນນີ້ໃຫ້ລົງໝົດທຸກໆຄົນ ທຸກໆນາຍພານທຸກຄົນ. ເຮົາລົງໄປກໍຄືບໍ່ໄດ້ຢູ່ດົນນະທຸກຄົນ ກໍຄືມື້ດຽວ ຫຼັງຈາກນັ້ນກໍເຮົາຊິໄດ້ກັບມາພີ້ຄືເກົ່າ. ຄືລົດໄຖນີ້ເຮົາຊິປະໄດ້ໄວ້ເທິງພັກພູ. ໄປ ກ່ອນອື່ນເດີນທາງກັບກ່ອນທຸກຄົນ ໄປຫາອັນທີມງານຢູ່ແກ້ງລະປີດ ບໍ່ຮູ້ວ່າເຂົາເຈົ້າມາຫຍັງແດ່ນະ. ເຮົາຕ້ອງໄດ້ມາທາງເສັ້ນໃໝ່ ເພາະວ່າເຮົາຊິໄປນຳເບິ່ງພານທີ່ພານທອງແທ້ເພິ່ນທັບຄືນນີ້ນະ. ເພິ່ນວ່າເພິ່ນທັບໄລຍະ 15 ແມັດ ແຕ່ວ່າມັນບໍ່ຢູ່. ຊິໄປນຳເບິ່ງ ຄັນເຫັນຢາງກະຊິນຳໄປເລີຍ ຄັນວ່າບໍ່ເຫັນຢາງ ເຮົາກະຊິກັບແກ້ງລະປີດ ໄປຫາຄົວປູຄົວປາ. ຫຼັງຈາກນັ້ນກະຊິໄດ້ກັບໄປພັກຜ່ອນຢູ່ຖຽງນານ້ອຍພຸ້ນແຫຼະ ມື້ອື່ນຈັ່ງຊິໄດ້ເດີນທາງກັບ. ໃນໃສ ທາງໃດແຫຼະ? ທາງໃດແຫຼະເຈົ້າທັບຂຶ້ນນີ້? ບ່ອນໃດ? ໂອ້ ແລະໃສແຫຼະໝາກກອກ? ໂອ້ ມັນກິນໝາກກອກຕົ້ນນີ້ ແລະເຈົ້າມາທັບໃນນີ້? ມັນກໍກິນໝາກກອກບໍ່? ເຂົ້າໄປເບິ່ງດູຊະ. ເບິ່ງ ເຂົ້າໄປເບິ່ງເລືອດເບິ່ງຢາງມັນກ່ອນ. ເລືອດຢາງມັນກໍບໍ່ເຫັນ. ມັນແມ່ນຢູ່ບໍ່ແຫຼະພານ? ບໍ່ແມ່ນຕາແມງມຸມບໍ່? ໂອ້ຍ ຍິງແຕ່ນ້ອຍຈົນໃຫຍ່ບໍ່ວ່າແມ່? ຕົ້ມພານມານີ້ນັບ 10 ບໍ່ໄດ້. ຕາແມງມຸມ. ໃສ ບ່ອນໃດລະ ມັນຢູ່ບ່ອນໃດ? ເພາະວ່າມັນຢູ່ໃນຫັ້ນ ເພາະນີ້ນະ ຂ້ອຍຢືນຍິງນີ້ ຢືນຍິງໃສ? ຂ້ອຍຢືນຍິງຢູ່ທາງ ເຈົ້າຍິງໃນຫົນທາງຫາ? ເລືອດຢາງມັນກໍບໍ່ເຫັນ ມັນແມ່ນຢູ່ບໍ່ແຫຼະ? ນີ້ຂ້ອຍຢືນຍິງຢູ່ ເຈົ້າຢູ່ໃນຫັ້ນ? ເອີ ຂອງຂ້ອຍຄິດວ່າໃນນີ້ແຫຼະ ຂອງຂ້ອຍນີ້. ອໍ ຂ້ອຍຍິງໃສ່ແລ້ວນີ້ ຄືພານທອງຍິງ ພານນີ້ຢືນຢູ່ໃນນີ້ທຸກຄົນ ແຕ່ວ່າເພິ່ນຢູ່ຫົນທາງພຸ້ນນະ ຍິງມາແຫຼະ ຈັກຖືກຈັກບໍ່ຖືກ ມານຳຕອນເຊົ້າກໍບໍ່ເຫັນເລືອດບໍ່ເຫັນຢາງ. ເອົ້າ ມີແຕ່ວ່າກັບແກ້ງລະປີດພຸ້ນແຫຼະ ບ່ອນມັນຊິໄດ້ ຊິມາຮອດລົດໄຖແຫຼະ ແຕ່ວ່າເຄື່ອງຂອງເຮົາຊິບໍ່ໄດ້ເອົາລົງທຸກຄົນ ຊິເອົາລົງແຕ່ໄກ່ນະ. ຈັ່ງໃດຈັ່ງໃດກໍເຮົາຊິໄດ້ຂຶ້ນມາຄືເກົ່າແຫຼະ ຄັນເຮົາລົງໄປເຮົາກໍຊິໄດ້ແບກຂຶ້ນມາກໍພໍແຮງເຕີບ ເຮົາກໍຊິໄດ້ເຊື່ອງປະໄວ້ແຖວນີ້ແຫຼະ. ໄປທຸກຄົນ ບາດນີ້ກັບແກ້ງລະປີດຄືເກົ່າ. ປາດໂທ້ ຫຍັງກິນອັນນີ້ຫະ? ກະຮອກ ກະຮອກບໍ່ກິນ. ໝາກປ້າງ ໝາກປ້າງມັນຍັງບໍ່ທັນໄດ້ແກ່ເດ້ນີ້ ມັນຍັງມາກິນແຫຼະ. ຄັນວ່າມັນສຸກນີ້ຈັກຊິຊ່ຳໃດ. ແຕ່ວ່າບ່ອນຢູ່ບ່ອນຜູກເປ້ນີ້ ໂອ້ຍ ບໍ່ອຶດເລີຍທຸກຄົນເອີຍ. ນີ້ ຄັນວ່າມັນສຸກນີ້ ບ່າວສັນຍາຊິໄດ້ຢູ່ໃນນີ້ແຫຼະ. ແຕ່ກີ້ຕອນຍັງເປັນໄວລຸ້ນພຸ້ນ ພານທອງແຫຼະມັກຂຶ້ນກິນໝາກປ້າງທຸກຄົນເອີຍ. ຍົວະພາສາວຂຶ້ນມາກິນ ແລ້ວກະຄ່ຳແລ້ວຕົວະວ່າລືມທາງລົງ. ໂອ້ ຈະແມ່ນວ່າເພິ່ນເຮັດຄັກເນາະ ພານທອງເນາະ. ບໍ່ເຈົ້າວ່າໄປໄດ້ຄືໝາກມ່ວງ ກຊ ເນາະ. ເກັບໄປໃສ່ຕົ້ມປາ. ໂອ້ຍ ນີ້ຄືຕົ້ນໝາກປ້າງນະທຸກຄົນ. ເຂົາວ່າໝາກມັນສຸກນີ້ ປຸ້ຍ ແຕກຖີບເລີຍແຖວນີ້ ເໝັ້ນກັບຮ່ອນ. ຊຸມເຈົ້າກໍຄິດຄືຂ້ອຍບໍ່? ຂ້ອຍຄິດວ່າພານໃຫຍ່ນີ້ໝານແຫຼະໄດ໋ ທາງອ້າຍກິດນີ້ ແມ່ນໆ ເພາະວ່າລາວບໍ່ໄດ້ລົງມາຫາອັນ ລາວບໍ່ໄດ້ຂຶ້ນຫາບ່າວສັນຍາຢູ່ເທິງ ເພາະວ່າທັງໆທີ່ເຮົານັດພົບກັນບ່ອນຫັ້ນ ແຕ່ວ່າບໍ່ພໍ້ລາວທຸກຄົນ ກໍຄືລາວວ່າຊິໄປນັ່ງຕົ້ນໝາກໄມ້ ຈັ່ງຊິໄປຫາບ່າວສັນຍາ ບໍ່ພໍ້ລາວ. ບ່າວສັນຍາຄິດວ່າເພິ່ນໝານແຫຼະ ໄປລຸ້ນນຳກັນຢູ່ທີ່ແກ້ງລະປີດ. ຄັນວ່າເມືອມື້ນີ້ ທາງບ່າວສັນຍານີ້ກໍຊິໄປຫາເກັບດອກໄຂ່ທຸກຄົນ ເອົາເມືອຝາກອີ່ແມ່ຢູ່ບ້ານນະ ພໍໄດ້ໃຫ້ເພິ່ນໄດ້ໜຶ້ງໃສ່ປາ ຫຼືວ່າໜຶ້ງໃສ່ປູໃສ່ປານັ້ນນະ. ຜູ້ມັກກໍມັກທຸກຄົນ ຜູ້ບໍ່ມັກກໍບໍ່ມັກນະ ແຕ່ວ່າບ່າວສັນຍານີ້ ມັນຢາກຫວານແດ່ຈັກໜ່ອຍ. ເບິ່ງນີ້ທຸກຄົນ ບໍ່ໄດ້ອຶດບໍ່ໄດ້ຢາກເລີຍນີ້ ແມ່ນໝົດເລີຍນີ້. ອັນນີ້ຈະເປັນຕົ້ນດອກໄຂ່ທຸກຄົນ ນີ້ ມີແຕ່ດອກງາມໆ ຮອດແກ້ງລະປີດເປັນທີ່ຮຽບຮ້ອຍ. ໂອ້ ປູປານານ້ຳເຮົານີ້ກໍແຫ້ງແລ້ວເດ້ທຸກຄົນ ແຫ້ງຫຼາຍແລ້ວນະ. ອັນນີ້ກໍຈະເປັນອັນປາທີ່ຫາມາໄດ້ມື້ວານນີ້ ໂຕນີ້ໃກ້ຊິເຕັມທໍ່ແລ້ວ. ຈັກວ່າເພິ່ນຢູ່ໃນຫັ້ນ. ເປັນໃດອ້າຍ ໝານຢູ່ບໍ່? ໝານຫຼັງນ້ຳອັນໜຶ່ງ. ໂອ້ ຄິດວ່າທັບບັກເວີດອກ ຈົນບໍ່ໄປຫາ ເຮົາລົດຫິວເຂົ້າຈົນຢາກຕາຍກາງຄືນຫາ. ຊິໄປຈັ່ງໃດລະ ໝູຢູ່ເບິດຄືນຊອດແຈ້ ຊິໄປປ່າກໍບໍ່ເປັນ. ໝູ ມັນຢູ່ໃນຕົ້ນໝາກໄມ້ຫັ້ນໃດ ມັນເຂົ້າຜູ້ທີສາມເທື່ອ ແຕ່ບໍ່ໄດ້ທັບ. ມັນບໍ່ເຂົ້າມາທາງຂ້ອຍນະ. ຂ້ອຍທັບລູກມັນແລ້ວ ແຕ່ວິດລູກມັນຢືນຊ້ອນກັນ ຢາກໄດ້ສອງໂຕ. ໂອ້ຍ ນີ້ແຫຼະ ບໍ່ຖືກຊ້ຳ ເຂົາເຈົ້າເອີ້ນວ່າເລືອກຜັກໄດ້ກິນບົ້ງ. ແມ່ນ ລະໂມບໂລບມາກ ແມ່ນ. ເອົາ ບໍ່ເປັນຫຍັງ ມີແຕ່ວ່າມື້ໃໝ່ເນາະ. ດີແລ້ວບໍ່ ເຈັບແຂ້ວ? ມັນກໍບໍ່ປານໃດແລ້ວ ມັນຍັງປວດຢູ່ຈັກໜ່ອຍ. ຈັກເປີເຊັນ ຈັກເປີເຊັນ? 10 ເປີເຊັນ ເຊົາແລ້ວ. ເຊົາພຸ້ນ ມື້ວານນີ້ຄືວ່າ 8 ເປີເຊັນ ບັດນີ້ເພິ່ນເຊົາອີກແລ້ວ. ໂອ້ ອັນນີ້ກໍຊ້ຳຊັກແບັດແລ້ວທຸກຄົນເລີຍ. ນອນເຕັງມັນປວດອີກ. ຮະ? ເອົາຢາໃຫ້ກິນຊ່ອງໜຶ່ງ. ໂອ້ ຢາ ຢາຫຍັງແຫຼະ? ເຈັບ ຢາແກ້ປວດ. ໂອ້ ເອົາໃຫ້ເພິ່ນແດ່. ກັບເມືອຊິຖອນແຫຼະ. ກັບເມືອຊິຖອນບໍ່? ກັບເມືອຫັ້ນ ຖອນ. ຖອນ ບໍ່ໃຫ້ໃຜຖອນ ບໍ່ຄ່ອຍຖອນກັບພັນຮຽງກໍໄດ້. ເອົາເຊືອກຜູກໃສ່ແລ້ວກໍໄມ້ຄ້ອນແກວ່ງຂຶ້ນຫັ້ນເດ້. ເຫັນບໍ່ ເດັກນ້ອຍເຂົາຖອນແຂ້ວ. ຕອນບ່າຍເຂົາມາຮອດພັນຮຽງ. ບໍ່ ເພິ່ນບໍ່ໄດ້ມາ ເພິ່ນໃຫ້ເຮົາລົງໄປໃດ໋. ຮະ? ເພິ່ນໃຫ້ລົງໄປ. ໃຫ້ລົງໄປ. ແມ່ນ ເມືອກັບບ້ານ. ມື້ນີ້ບໍ່? ແມ່ນ. ເຈົ້າກັບນີ້ເຈົ້າຊິເມືອເລີຍບໍ່? ບໍ່. ໂອ້ ບໍ່ເດ້ທຸກຄົນເອີຍ. ໄປຈອຍ ໄປຮັບໄຂ່ພໍນຳຂ້ອຍ. ຮະ? ໄປຮັບປ້ານຳໄຂ່ພໍໄປບໍ່? ໃຜ? ໄປຮັບປ້ານຳນ້ອງເຂົາໄປບໍ່? ຮັບປືນຫັ້ນນວມໃນບາດ. ເວົ້າຫຍອກລາວທຸກຄົນເອີຍ. ບ່າວສັນຍາກໍຊິໄດ້ໄປຫາອັນລັດພໍ່ມາແຕ່ຍາມມອງກ່ອນນະ. ໄປ ກ່ອນອື່ນ ເພື່ອບໍ່ເປັນການຊັກຊ້າເສຍເວລາທຸກຄົນເອີຍ. ເພິ່ນບອກວ່າ 10 ໂມງເດີຈັ່ງໄປຮັບ ແຕ່ວ່າບ່າວສັນຍາໄປກ່ອນ. ເປັນຫຍັງຈັ່ງວ່າໄປກ່ອນ? ເຮົາລືມໝວກທຸກຄົນ ບ່ອນທີ່ເຮົາຕໍ່ໄກ່ມື້ວານນີ້ນະ ຕໍ່ໄກ່ແລ້ວພັດລືມໝວກ. ທັງອ້າຍກິດ ທັງອ້າຍກິດ ແລະກະພານໃຫຍ່ ຫຼືວ່າອັນພານທອງແທ້ ເພິ່ນເອີ້ນວ່າໝານແລ້ວ ໝານແລ້ວ ເຮົາກໍລືມຮອດໝວກນຳມື້ວານນີ້. ມື້ນີ້ເຮົາຊິຍ່າງໄປເອົາ ເພາະວ່າມື້ນີ້ເຮົາຊິໄດ້ກັບແລ້ວ. ຮອດເຊແລ້ວທຸກຄົນ ບ່ອນທີ່ເຮົາລືມໝວກນະ. ເຮົາກໍຊິໄດ້ຍ່າງຂຶ້ນເຮືອນນຳໄຄພໍ່ເລີຍ ບໍ່ຮູ້ວ່າເຂົາຢູ່ໃຈໃດ. ໄປ ມີແຕ່ວ່າກັບທຸກຄົນ ກັບໄປຮັບປູປານານ້ຳທີ່ເຂົາເຈົ້າຫາມາໄດ້ ກໍຄືພຸ້ນແຫຼະ ເຮົາຊິໄປຖ້າຢູ່ອັນບ່ອນທີ່ເພິ່ນຈອດເຮືອ ຫຼືວ່າທ່າເຮືອນັ້ນເອງ. ເສຍດາຍແຕ່ບ່າວສັນຍາບໍ່ໄດ້ຖືໄກ່ມານະທຸກຄົນ. ໄກ່ປ່າຄັນບັກໜານີ້ນະ ສຽງບັກໃຫຍ່ເລີຍທຸກຄົນເອີຍ. ໂອ້ຍ ເສຍດາຍແຕ່ເຮົາບໍ່ໄດ້ຖືໄກ່ອອກມາ ເຂົາຖືໄກ່ອອກມາຮຽບຮ້ອຍທຸກຄົນເອີຍ. ມາຮອດທ່າເຮືອແລ້ວທຸກຄົນ. ເປັນຈັ່ງໃດ ຄືພາຍກັບໄປພາຍກັບມາຢູ່? ຮະ? ເຈົ້າຊິໄປໃສລະຫະ? ແລ້ວຊິໄປໃສລະ? ອັນ ຢາມອງບໍ່ທັນແລ້ວ ເຫັນບໍ່ ເຂົາເອີ້ນໃສ່ເຈົ້າວ່າບໍ່ທັນໄດ້ແລ້ວ ເພິ່ນມາສົ່ງຂ້ອຍ. ອໍ ຢູ່ຫັ້ນກໍໄດ້ ເຂົາວ່າ. ໂອ້ ມານຳກັນ ແລ້ວກໍເມືອນຳກັນ. ໃຫ້ເຮົາຖືເມືອກ່ອນບໍ່ບັດນີ້? ແມ່ນ ເພິ່ນມາສົ່ງພວກເຮົາ ເພິ່ນເຫັນເຈົ້າມາແລ້ວປ່ອຍແລ້ວກໍເອົາເມືອເລີຍ. ເອົາ ມີແຕ່ວ່າທາງເຮົາຊິໄດ້ຖືເມືອທຸກຄົນເອີຍ. ໂອ້ຍ ທຸກຄົນເອີຍ ປູປານານ້ຳນີ້ກໍຖືວ່າສົມຄວນເນາະມື້ນີ້ເນາະ. ຕິດຢູ່ໄດ໋ທຸກຄົນນີ້. ໂອ້ ປາກວນ ອັນນີ້ບໍ່ ປາເຈົ້າຍິງໄດ້ຫານີ້? ໃສ? ອັນນີ້ ອັນນີ້. ໂອ້ຍ ບໍ່ແມ່ນ ອັນນີ້ປາຖືກມອງເດ້. ໂອ້ ປາຖືກມອງ ຢ່າວ່າປາໂຕນີ້ ໂອ້ຍ ຕາຍດອກຈັ່ງຊັ້ນ. ໂອ້ ເຂົາບໍ່ຍິງດອກຊ່ຳນີ້ ບໍ່ຍິງໃຫ້ເສຍລູກປືນເນາະ. ແມ່ນ ແມ່ນທຸກຄົນເອີຍ. ໂອ້ຍ ບັດນີ້ເຮົາຊິໄດ້ຖືເມືອກັບອັນພານປ່າທຸກຄົນ. ກໍຄືພຸ້ນແຫຼະ ຈຸດມຸ່ງໝາຍປາຍທາງກໍແກ້ງລະປີດພຸ້ນແຫຼະທຸກຄົນ. ຄືທາງເຮົາກໍຊິໄດ້ກັບທັບກ່ອນທຸກຄົນເອີຍ ກັບປູປານານ້ຳ ອີ່ພໍ່ເພິ່ນມາສົ່ງກໍຖືວ່າໜາພໍສົມຄວນທຸກຄົນ. ເອົາ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມວິດີໂອໜ້າ ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.